ມື້ນີ້ເປັນມື້ທີຫົກຂອງການເດີນທາງ ຫຼືວ່າລ່ອງເຮືອແມ່ນ້ຳຂອງຈາກຫ້ວຍຊາຍ ແຂວງບໍ່ແກ້ວ ໄປຫາທີ່ນະຄອນຫຼວງວຽງຈັນ. ໄປເບິ່ງໄປຊົມບັນຍາກາດຂອງການລ່ອງເຮືອມື້ນີ້ວ່າຈະເປັນຈັ່ງໃດ. ໄປຊົມຄລິບນີ້ນຳກັນເລີຍພີ່ນ້ອງ. ສະບາຍດີຕອນເຊົ້າ FC ທຸກຄົນ. ມື້ນີ້ກະເປັນມື້ທີຫົກຂອງການລ່ອງເຮືອແມ່ນ້ຳຂອງຈາກຫ້ວຍຊາຍໄປຫານະຄອນຫຼວງວຽງຈັນ. ຕອນເຊົ້າງາມຫຼາຍພີ່ນ້ອງ, ອາກາດກໍຈະເຢັນແດ່ໜ້ອຍໜຶ່ງຢູ່ແຄມນ້ຳແບບນີ້. ຕາເວັນກຳລັງຂຶ້ນພີ່ນ້ອງເອີຍ. ຕອນເຊົ້າໆແບບນີ້ ເຮົາຕື່ນຂຶ້ນມາກະມ້ຽນໂຕະມ້ຽນຕັ່ງທີ່ວ່າເຮົາຕັ້ງແຄມມື້ຄືນນີ້ເນາະ, ລະກະຊິປັ່ນເຂົ້າເຊົ້າຈັກໜ້ອຍ ລະເຮົາກະຈະເດີນທາງໄປພີ່ນ້ອງ. ຕອນນີ້ເຮົາຢູ່ເຂດໃກ້ໆກັບໝູ່ບ້ານ ຈະເອີ້ນວ່າບ້ານປາກຍັນ. ແລ້ວມື້ນີ້ເຮົາຈະລ່ອງໄປນອນຢູ່ທີ່ປາກລາຍເນາະ, ເມືອງປາກລາຍ. ໄລຍະທາງການເດີນທາງມື້ນີ້ອາດຈະບໍ່ໄກປານໃດ, ສະນັ້ນເຮົາມີແຜນຈະແວ່ສອງບ້ານ, ແວ່ສອງໝູ່ບ້ານກ່ອນຈະໄປຮອດປາກລາຍ, ໄປເບິ່ງວ່າເຮົາຈະແວ່ໃສແດ່. ແຕ່ວ່າທຳອິດນີ້ອາດຈະໄປແວ່ບ້ານປາກຍັນ, ບໍ່ໄດ້ໄກຈາກນີ້, ແຕ່ວ່າຢູ່ອີກຝັ່ງຂອງແມ່ນ້ຳຂອງພີ່ນ້ອງ. ໄດ້ເວລາອອກເດີນທາງແລ້ວພີ່ນ້ອງ, ເລີ່ມອອກເດີນທາງແລ້ວ. ມື້ນີ້ອອກເຊົ້າໜ້ອຍໜຶ່ງ, ມື້ນີ້ອອກເຊົ້າໜ້ອຍໜຶ່ງ ເພາະວ່າເຮົາຈະເພີນກ່ອນແຕ່ລະມື້. ເຮົາຈະແວ່ສອງບ່ອນ, ແລ້ວມີແຜນອີກຈະໄປແວ່ອີກໝູ່ບ້ານໜຶ່ງ. ໄດ້ຍິນເພິ່ນວ່າມີຖ້ຳ, ບາງທີເຮົາອາດຈະໄປເບິ່ງຖ້ຳຢູ່ໃນໝູ່ບ້ານ, ໜ້າຈະເປັນໝູ່ບ້ານທີສອງ, ໄປເບິ່ງວ່າເຮົາຈະໄປຖ້ຳໄດ້ຈັ່ງໃດ. ເລີ່ມແຕ່ມື້ວານນີ້ມາ ຖືວ່າແດດອອກແລ້ວພີ່ນ້ອງ, ເພາະວ່າກ່ອນໜ້ານີ້ຊ່ວງເຮົາຢູ່ທາງເໜືອພຸ້ນ ບໍ່ມີແດດ. ຕອນນີ້ຕື່ນເຊົ້າມາກໍເຫັນຕາເວັນໂລດ, ອາກາດກໍຈະບໍ່ຮ້ອນບໍ່ເຢັນພີ່ນ້ອງ. ຕອນເຊົ້າໆກໍອາດຈະມີອາກາດເຢັນແດ່ໜ້ອຍໜຶ່ງ, ແຕ່ວ່າສວຍມາກໍຮ້ອນ, ລົງນ້ຳໄດ້ເລີຍ. ເພາະວ່າຢູ່ພາກເໜືອພຸ້ນ ເຮົາບໍ່ສາມາດອາບນ້ຳໄດ້ເລີຍຕອນແລງພີ່ນ້ອງເອີຍ, ເພາະວ່າອາກາດເຢັນພໍສົມຄວນ. ຕອນນີ້ເຮົາກໍຈະລ່ອງໄປຕື່ມໜ້ອຍໜຶ່ງ, ແລ້ວເຮົາກໍຈະແວ່ໝູ່ບ້ານຢູ່ທາງຊ້າຍມື. ຈະເປັນໝູ່ບ້ານຄືອຸ່ນໃຈເວົ້າໄປ ເປັນບ້ານຊື່ວ່າບ້ານປາກຍັນ. ລອງໄປເບິ່ງວ່າຈະເປັນໝູ່ບ້ານແບບໃດ. ຮອດແລ້ວພີ່ນ້ອງ, ບ້ານປາກຍັນ. ຂຶ້ນຈາກທ່າເຮືອມາກໍຈະມາເຫັນປ້ຳນ້ຳມັນ. ອັນນີ້ຍັງເປັນປ້ຳນ້ຳມັນແບບເກົ່າຢູ່ພີ່ນ້ອງ, ເອົາມືປັ່ນປ້ຳຂຶ້ນເອົາ. ເບິ່ງຈາກນີ້ໄປໝູ່ບ້ານກະກວ້າງພໍສົມຄວນ, ແຕ່ວ່າຫຼັງຄາເຮືອນນີ້ອາດຈະບໍ່ໄດ້ຢູ່ຕິດໆກັນຄືຫຼາຍໆໝູ່ບ້ານທີ່ເຮົາເຫັນຜ່ານມາ. ແຕ່ວ່າກໍຍັງມີບ້ານທີ່ວ່າເປັນບ້ານແບບດັ້ງເດີມຢູ່, ເຮືອນໄມ້ໄຜ່, ແຕ່ວ່າຫຼັງຄານີ້ອາດຈະປ່ຽນເປັນສັງກະສີ. ແລ້ວບ້ານນີ້ມີໄຟຟ້າ, ມີທາງລົດທີ່ວ່າສຳລັບລົດຕອກໆບໍ, ລົດໃຫຍ່ກໍໄດ້ເຊັ່ນກັນ, ແຕ່ວ່າຈະເປັນທາງຂີ້ດິນພີ່ນ້ອງ, ທາງດິນແດງ. ທີ່ເຫັນມາທາງໜ້ານີ້ກໍໜ້າຈະແມ່ນລົດໂດຍສານມາຈາກບ້ານໃດບ້ານໜຶ່ງ. ທາງນີ້ໜ້າຈະໄປເຊື່ອມໃສ່ຫຼາຍໝູ່ບ້ານຢູ່. ເບິ່ງນີ້ຄືກັບວ່າເພິ່ນໄປໄຮ່ໄປສວນມາເນາະ, ໄດ້ເຄື່ອງຂອງຕ່າງລົດມານຳພີ່ນ້ອງ. ໝູ່ບ້ານນີ້ເພິ່ນວ່າກະບໍ່ເກົ່າແກ່ປານໃດ, ຢູ່ກັນມາປະມານ 50-60 ປີ, ຕາມສອບຖາມຊາວບ້ານມື້ກີ້. ແຕ່ວ່າເພິ່ນກໍຍັງບໍ່ແນ່ໃຈວ່າ 50-60 ປີແທ້ບໍ່, ເພິ່ນວ່າປະມານນັ້ນ. ແລ້ວກໍມີເຜົ່າຂະມຸ, ເຜົ່າລາວລຸ່ມບາງສ່ວນ, ແລ້ວກໍມີເຜົ່າມົ້ງຢູ່ນຳກັນພີ່ນ້ອງ, ແບບປະສົມປະສານເລີຍ. ກໍຖືວ່າດີໄປ, ດີໄປອີກແບບພີ່ນ້ອງ, ຢູ່ປະສົມປະສານປະປົນກັນໄປເນາະ, ຮັກແພງກັນ. ໂອ້ ເບິ່ງທາງນີ້ ທາງດິນແດງ ທາງຂີ້ດິນ ແຕ່ວ່າງາມເລີຍພີ່ນ້ອງ, ອອນຊອນເລີຍ. ປູກຕົ້ນໄມ້ເປັນລະບົບລະບຽບດີ. ຕ່ວ່າຕາມອຸ່ນໃຈສັງເກດແລ້ວມີຕົ້ນອັນນີ້ ຖາມເພິ່ນເມື່ອກີ້ວ່າເປັນຕົ້ນງິ້ວ ຕົ້ນງິ້ວທີ່ວ່າເປັນໝາກແບບນີ້ພີ່ນ້ອງ ບໍ່ສາມາດກິນໄດ້ ແຕ່ວ່າໝາກມັນ ຖ້າມັນແກ່ມາແລ້ວ ເພິ່ນແກະອອກມາແລ້ວມັນເປັນຄືຝ້າຍ ແລ້ວຊາວບ້ານເພິ່ນຈະເອົາເຮັດໝອນເນາະ ເອົາຍັດໃສ່ໝອນ ແລ້ວກະຜ້າເສື່ອ ພີ່ນ້ອງ ນຸ້ມດີວ່າຊັ້ນ. ອາກາດເລີ່ມຮ້ອນ ອຸ່ນໃຈກະບໍ່ໄດ້ຍ່າງໄປໄກໄປທົ່ວບ້ານ. ຈຸດນີ້ຈະເປັນຈຸດມີຊົນເຜົ່າມົ້ງອາໄສຢູ່ນຳ ແລ້ວກະມີໂຮງຮຽນພີ່ນ້ອງ. ຫຼັງຈາກໃຊ້ເວລາທ່ຽວບ້ານປາກຍັນໄປເກືອບຊົ່ວໂມງໜຶ່ງ 50 ນາທີພີ່ນ້ອງ ເພາະວ່າເປັນໝູ່ບ້ານຍັກໃຫຍ່ໜ້ອຍໜຶ່ງ ແລ້ວກະທາງຂຶ້ນຢາກວ່າຊັນແດ່ ຄ່ອຍຂຶ້ນ ສ່ວນຊິເຂົ້າໄປຮອດຈະກາງບ້ານກະໃຊ້ເວລາໄປພໍສົມຄວນ. ເຮົາມາລ່ອງແມ່ນ້ຳຂອງຕໍ່ພີ່ນ້ອງເອີຍ. ຊ້າຍມືຈະເຫັນກອງຂີ້ຊາຍເປັນກອງເປັນກອງ. ເຂດນີ້ແມ່ນເຂດເພິ່ນປັ່ນຄຳພີ່ນ້ອງ, ເຂດເພິ່ນດູດຄຳ ແລ້ວກະຮ່ອນຄຳ. ຂີ້ດິນຂີ້ຊາຍທີ່ເພິ່ນຈົກຂຶ້ນມານີ້ ເພິ່ນຈົກເອົາຄຳໄດ້ຫັ້ນນະ. ຕັ້ງແຕ່ເຮົາລ່ອງມາຈາກຫ້ວຍຊາຍມື້ນີ້ ຈົນຮອດມື້ນີ້ກໍເປັນມື້ທີຫົກແລ້ວພີ່ນ້ອງ. ກໍຈະເຫັນແບບນີ້ຕະຫຼອດທາງເລີຍ ຂຸດຄຳ ຮ່ອນຄຳ. ກໍຖືວ່າປະເທດລາວມີຄຳຫຼາຍຄືເພິ່ນວ່າແທ້ເນາະພີ່ນ້ອງ, ເພາະວ່າຕະຫຼອດແມ່ນ້ຳຂອງ ຕະຫຼອດສາຍນ້ຳທີ່ເຮົາລ່ອງມານີ້ໄດ້ 5-6 ວັນແລ້ວ ກໍຈະເຫັນເປັນຈຸດເປັນຈຸດເລີຍ ແລະ ບາງຈຸດກໍຈະເປັນບໍລິສັດໃຫຍ່ເລີຍ ແລ້ວບາງຈຸດກໍຈະມີປະຊາຊົນຫາແບບຕາມວິຖີຊາວບ້ານແຫຼະເນາະ. ມາຈຸດນີ້ກໍເປັນໝູ່ບ້ານທີ່ວ່າເກົ່າແກ່ເລີຍລະ, ກໍຄືອຸ່ນໃຈເວົ້າໄປຫຼາຍໆຄລິບ ເບິ່ງຕາມຕົ້ນໄມ້ພີ່ນ້ອງເອີຍ. ອັນນີ້ຖືວ່າເປັນເຕັກນິກທີ່ປະຊາຊົນອາໄສຢູ່ໝູ່ບ້ານ ຜູ້ເຖົ້າຜູ້ແກ່ເພິ່ນບອກມາເລີຍພີ່ນ້ອງ, ກວ່າຈະໄດ້ຕົ້ນພ້າວ ໂດຍສະເພາະຕົ້ນພ້າວສູງຂະໜາດນັ້ນນີ້ ໂອ້ຍ ໃຊ້ເວລາຫຼາຍປີພີ່ນ້ອງເອີຍ. ເພາະວ່າຕົ້ນພ້າວນີ້ກໍເປັນຕົ້ນໄມ້ກິນໝາກ ແລ້ວກໍມີຄວາມສຳຄັນສຳລັບປະກອບພິທີຕ່າງໆກໍເຊັ່ນກັນ. ສະນັ້ນ ເມື່ອຕັ້ງບ້ານຂຶ້ນມາແລ້ວ ເພິ່ນຈຳເປັນຕ້ອງໄດ້ປູກໄວ້. ແຕ່ກ່ອນເກືອບວ່າທຸກຫຼັງຄາເຮືອນເພິ່ນຈະປູກຕົ້ນພ້າວໄວ້ແບບນີ້. ສະນັ້ນສັງເກດໄດ້ງ່າຍໆເລີຍ, ຖ້າເປັນບ້ານເກົ່າບ້ານແກ່ກໍຈະມີຕົ້ນພ້າວຫຼາຍ ແລ້ວກະຕົ້ນສູງແບບນີ້ເລີຍພີ່ນ້ອງ. ຫຼືວ່າຕົ້ນໄມ້ກິນໝາກອື່ນໆ ກໍນິຍົມປູກຢູ່ໃນບ້ານເຊັ່ນດຽວກັນ. ຕອນເຊົ້າໆ ຄືວ່າອາກາດທ້ອງຟ້າແຈ່ມໃສແຈ້ງດີ, ແຕ່ວ່າສວຍມາລະມືດມົວເປັນແບບນີ້ພີ່ນ້ອງ, ໝອກຄວັນ ຫຼືວ່າຄວັນໄຟນັ້ນເອງ. ເພາະວ່າຊ່ວງນີ້ເປັນຊ່ວງທີ່ປະຊາຊົນຊາວໄຮ່ຊາວນາກຳລັງຖາງປ່າເຮັດໄຮ່ ແລ້ວກະຈູດແບບນີ້ແຫຼະພີ່ນ້ອງ, ມີຄວັນໄຟເຕັມແບບນີ້ພີ່ນ້ອງ. ມາພັກຜ່ອນໂດຍສະເພາະເລີຍ, ເມື່ອຍນັ່ງແລ້ວກະນອນ, ເມື່ອຍນອນແລ້ວກະນັ່ງ, ແລ້ວກະເບິ່ງວິວໄປພີ່ນ້ອງ. ຖືວ່າທ່ຽວແບບສະບາຍໆ ແບບບໍ່ຮີບບໍ່ຟ້າວບໍ່ເລັ່ງ. ຄວາມຈິງແລ້ວ ຄັນຖ້າລ່ອງແທ້ໆ ຈາກຫ້ວຍຊາຍໄປຫານະຄອນຫຼວງວຽງຈັນນີ້ ໃຊ້ເວລາພຽງແຕ່ປະມານ 5-6 ວັນນີ້ກໍຮອດແລ້ວ. ແຕ່ວ່າລອບນີ້ເຮົາຈະມາແບບເພີນໆ ແບບສະບາຍໆ ບໍ່ຮີບບໍ່ຟ້າວ ບໍ່ເລັ່ງບໍ່ດ່ວນ, ກໍເລີຍວ່າໃຊ້ເວລາໄປຕາມແຜນນີ້ 8 ວັນພີ່ນ້ອງ. ແຜນຂອງເຮົາແມ່ນສະຫຼັບກັນພີ່ນ້ອງ. ຕົວຢ່າງວ່າມື້ລ່ອງຈາກຫ້ວຍຊາຍມາ ເຮົາຈະນອນຢູ່ດອນຊາຍ, ແລ້ວມື້ທີສອງເຮົານອນຢູ່ໂຮງແຮມ ຫຼືວ່າບ້ານພັກ, ແລ້ວມື້ທີສາມເຮົານອນຢູ່ດອນຊາຍ, ມື້ທີສີ່ນອນຢູ່ໂຮງແຮມ, ແລ້ວກະມື້ທີຫ້າດອນຊາຍ, ສະຫຼັບກັນໄປແບບນັ້ນເລື້ອຍໆ. ຮອດໝູ່ບ້ານທີ່ເຮົາຈະຈອດແລ້ວພີ່ນ້ອງ, ຮອດແລ້ວ. ບ້ານນີ້ຊື່ວ່າບ້ານດອນຊາຍງາມ. ໄດ້ຍິນເພິ່ນວ່າຢູ່ໃກ້ໆກັບໝູ່ບ້ານນີ້ມີຖ້ຳ, ລອງຂຶ້ນໄປເບິ່ງວ່າຊິມີຄົນພາເຮົາໄປຖ້ຳບໍ່, ເພາະວ່າຖ້ຳຈະຢູ່ໄກຈາກບ້ານໜ້ອຍໜຶ່ງ. ຫຼັງຈາກຂຶ້ນຈາກທ່າເຮືອ, ຂຶ້ນຈາກເຮືອຂຶ້ນມາຈະມີຕົ້ນມະຂາມສອງຕົ້ນກອດກັນຢູ່ພີ່ນ້ອງ. ສອງຕົ້ນ ໜ້າຈະເປັນຕົ້ນພໍ່ຕົ້ນແມ່ ແລ້ວກະມີລູກຕົ້ນໜຶ່ງ ເປັນສາມຕົ້ນ. ເຮົາຂຶ້ນໄປ ພໍດີຂຶ້ນໄປໜ້າຈະເປັນວັດ ເພາະວ່າເຫັນຜ້າເຫຼືອງຂອງອ້າຍຈົວ ຂອງສາທຸ ໜ້າຈະເປັນວັດ. ທ່ານີ້ຂຶ້ນມາແລ້ວເປັນວັດເລີຍພີ່ນ້ອງ. ຄັນຖ້າມີວັດກໍແປວ່າເປັນປະຊາຊົນລາວ ຊົນເຜົ່າລາວລຸ່ມນີ້ລະ ຖືສາສະໜາພຸດ. ກະມີວັດແບບທຳມະດາ ທຳມະດາ ວັດແບບງ່າຍໆ. ອັນນີ້ໜ້າຈະເປັນກຸຕິ ແມ່ນວັດແທ້ເນາະພີ່ນ້ອງເນາະ. ໝູ່ບ້ານອຸ່ນໃຈບໍ່ເຄີຍແວ່ຈັກເທື່ອ. ເຄີຍມາແຕ່ກ່ອນ ລ່ອງເຮືອກະກາຍໄປກາຍມາພີ່ນ້ອງ. ລອງຂຶ້ນມາແວ່ເບິ່ງ. ພໍດີສອບຖາມປະຊາຊົນຢູ່ໃນບ້ານ ເພິ່ນວ່າຍ່າງໄປກໍໄດ້ ແຕ່ວ່າອາດຈະໃຊ້ເວລາຢ່າງໜ້ອຍກໍ 40-45 ນາທີ. ເຮົາກໍເລີຍວ່າໄດ້ຫາຄົນຢູ່ໃນບ້ານນີ້ໄປສົ່ງ ຫາຄົນຢູ່ໃນບ້ານເອົາລົດຕອກໆໄປສົ່ງພີ່ນ້ອງ. ກະພໍດີເລີຍ ເພາະວ່ານັກທ່ອງທ່ຽວ ຫຼືວ່າລູກຄ້າຂອງອຸ່ນໃຈ ເພິ່ນກໍຍັງບໍ່ເຄີຍຂີ່ລົດແບບນີ້ຈັກເທື່ອ ກະລອງເບິ່ງເນາະ. ປະສົບການໃໝ່ ປະສົບການໃໝ່. ບາຍບາຍ. ທາງເສັ້ນນີ້ກໍເປັນທາງຂີ້ດິນແບບນີ້ແຫຼະພີ່ນ້ອງ ທາງດິນແດງ. ທາງດິນແດງອາດຈະບໍ່ມີລົດຫຼາຍປານໃດ ສ່ວນຫຼາຍກໍຈະເປັນລົດຕອກໆ ແຕ່ລົດໃຫຍ່ ລົດປົກກະຕິທຳມະດານີ້ ໂຟວິນນີ້ກໍມາໄດ້ແບບສະບາຍເພິ່ນວ່າ. ແຕ່ວ່າສ່ວນໃຫຍ່ປະຊາຊົນໃຊ້ຢູ່ບ້ານນີ້ກໍຈະເປັນລົດນີ້ແຫຼະ ລົດຕອກໆນີ້ແຫຼະພີ່ນ້ອງ. ລຸຍພີ່ນ້ອງເອີຍ. ໂອ້ ບໍ່ທຳມະດາ ຫົວສັ່ນຫົວຄອນ ເພາະເລັ່ງເຕັມທີ່ ເລັ່ງເຕັມທີ່ ໂຊເຟີຮ້ອຍພີ່ນ້ອງ. ອາດຈະໃຊ້ເວລາປະມານ 20 ນາທີເພິ່ນວ່າ. ໂອ້ ຝຣັ່ງວ່າມັກຫຼາຍ ມັກຫຼາຍພີ່ນ້ອງ. ວ້າວ ເບິ່ງພູທາງໜ້າພຸ້ນ ປານພະທາດເລີຍພີ່ນ້ອງ ປານພະທາດເລີຍ ຈອມແຫຼມໆ. ກະຖືວ່າເປັນເຂດທີ່ວ່າງາມຫຼາຍ ເຂດນີ້ມີພູຜາອ້ອມລອບໆເຂດນີ້. ບໍ່ຢາກຈະພັນລະນາ ຊ່ວງລະດູຝົນ ຄວາມຂຽວງາມນີ້ອາດຈະ ໂອ້ຍ ສຸດຍອດເລີຍພີ່ນ້ອງ. ກະງາມເນາະ ງາມໆ. ເຮົາອາດຈະໃຊ້ເວລາບໍ່ຫຼາຍປານໃດ ອາດຈະໃຊ້ເວລາຢູ່ເຂດນີ້ ຫຼືວ່າຢູ່ບ້ານ ແລ້ວກະລວມທັງທ່ຽວຖ້ຳປະມານຊົ່ວໂມງ ບໍ່ໃຫ້ເກີນຊົ່ວໂມງເຄິ່ງພີ່ນ້ອງ. ວ່າພີ່ນ້ອງເບິ່ງທາງໜ້າພຸ້ນ ຖືວ່າງາມເດີນີ້ ງາມໆ. ແຕ່ວ່າທາງຊ້າຍມືນີ້ຈະເປັນສວນມັນຕົ້ນ ສວນມັນຕົ້ນຂອງປະຊາຊົນ. ແຕ່ວ່າພູເຂດນີ້ງາມຫຼາຍ ງາມໆ. ໜ້າຈະໃກ້ຮອດລະພີ່ນ້ອງ ເພາະວ່າຕອນນີ້ກໍ 10 ປາຍນາທີລະ ໜ້າຈະຢູ່ທາງໜ້ານີ້ແຫຼະ. ໜ້າຈະແມ່ນເຂດໃກ້ໆກັບຜາຕົວນັ້ນ. ຊ່ວງນີ້ເພິ່ນກຳລັງເກັບມັນ ເກັບມັນຕົ້ນ ແລ້ວກະມີບາງຈຸດບາງບ່ອນເພິ່ນກຳລັງປູກໃໝ່ລະ ມັນຕົ້ນກະໄດ້ພີ່ນ້ອງ. ວ້າວ ໂອ້ ສວຍງາມ ສວຍງາມ. ຂວາມືນີ້ຖືວ່າທຳມະຊາດຍັງໂອເຄເດ້ ເພິ່ນບໍ່ໃຫ້ຕັດກົກໄມ້ ໜ້າຈະບໍ່ໃຫ້ຕັດ ເພາະວ່າມີກົກໄມ້ໃຫຍ່ຫຼາຍສົມຄວນ ໂດຍສະເພາະລຽບຕີນຜາ ລຽບຕີນຜາຈະບໍ່ຕັດກົກໄມ້ໃຫຍ່. ເພິ່ນໜ້າຈະແບ່ງໂຊນເປັນໂຊນເຂດກະສິກຳ ແລ້ວກະໂຊນປົກປັກຮັກສາປະມານນີ້ແຫຼະ. ຖ້າບໍ່ດັ່ງນັ້ນກົກໄມ້ໃຫຍ່ນີ້ຖືວ່າໄປໝົດແລ້ວເນາະ. ໃນທີ່ສຸດເຮົາກະຮອດຖ້ຳແລ້ວພີ່ນ້ອງ ຮອດຖ້ຳແລ້ວ. ຊື່ຖ້ຳຜາເຂົາເຫົາເນາະ ອ່ານຕາມໂຕໜັງສື ຜາເຂົາເຫົາ ຜາເຂົາເຫົາ. ລອງໄປເບິ່ງພີ່ນ້ອງ ເຮົາຈະຍ່າງຂຶ້ນໄປໜ້ອຍໜຶ່ງ ຍ່າງຂຶ້ນໄປໜ້ອຍໜຶ່ງ. ຈຸດນີ້ເປັນປາກຖ້ຳເລີຍ ເຂົ້າມາຮອດປາກຖ້ຳແລ້ວ ເຂົ້າມາຮອດປາກຖ້ຳ. ແຕ່ວ່າປາກຖ້ຳນີ້ໃຫຍ່ພໍສົມຄວນ ແຕ່ວ່າບໍ່ຮູ້ວ່າຈະເລິກໄປສ່ຳໃດ. ເຮົາຕ້ອງໄດ້ຕຽມໄຟສາຍມາພີ່ນ້ອງ ບໍ່ມີໄຟຟ້າແນ່ນອນ. ແລ້ວອີກຢ່າງຕາມຖາມໂຊເຟີຕອກໆ ເພິ່ນວ່າຄົນຈະບໍ່ມາຫຼາຍ ໂດຍສະເພາະນັກທ່ອງທ່ຽວນີ້ເກືອບວ່າບໍ່ມີເລີຍ. ປີນີ້ເປັນກຸ່ມທີສອງຂອງຝຣັ່ງຊິຊະ ນັກທ່ອງທ່ຽວ. ເຂົ້າມາທາງໃນ ຕອນນີ້ເຮົາເຂົ້າມາເລິກພໍສົມຄວນ. ທາງໃນຈະບໍ່ໃຫຍ່ຄືປາກຖ້ຳ ຈະນ້ອຍ ແຕ່ວ່າສາມາດຍ່າງເຂົ້າມາໄກເຕີບ ມີໂຕເຈຍພ້ອມ. ໂຕເຈ້ຍໂຕໃຫຍ່ໆ ພີ່ນ້ອງ ມີຫຼາຍພໍສົມຄວນ. ຖ້າມີໂຕເຈ້ຍແບບນີ້ກໍໝາຍຄວາມວ່າຄົນບໍ່ເຂົ້າມາຫຼາຍ ແລ້ວກໍບໍ່ມີນັກທ່ອງທ່ຽວເຂົ້າມາຫຼາຍ ເພາະວ່າບໍ່ມີການລົບກວນ. ໂຕເຈ້ຍກໍເລີຍວ່າຢູ່ຕ່ຳພີ່ນ້ອງ ໂຕບັກໃຫຍ່ໆ ເຂົ້າມາໃນນີ້ໄດ້ກິ່ນມູນ ຫຼືວ່າກິ່ນຂີ້ເຈ້ຍຫັ້ນແຫຼະພີ່ນ້ອງ ມີຫຼາຍເລີຍ. ຕອນນີ້ເຮົາຍ່າງໄປເລື້ອຍໆ ພີ່ນ້ອງ ກໍຈະເປັນແບບນີ້ເຂົ້າໄປ ຈະບໍ່ໃຫຍ່ປານໃດ. ຫີນຍ້ອຍຫີນງອກນີ້ກໍບໍ່ຫຼາຍ ບໍ່ຫຼາຍ ທຽບໃສ່ຖ້ຳງາມໆ ຢູ່ໃນປະເທດລາວເຮົາ ຖືວ່າເປັນຖ້ຳໜຶ່ງທີ່ວ່າບໍ່ມີຫີນຍ້ອຍຫີນງອກຫຼາຍປານໃດ ແຕ່ກໍໂອເຄ. ເຂົ້າມາເບິ່ງທາງໃນ ກໍແບບສະໄຕປະຈົນໄພໜ້ອຍໜຶ່ງພີ່ນ້ອງ. ກະຄຸ້ມຄ່າມາຢູ່ ອອກຈາກໝູ່ບ້ານມາກະມີພຽງແຕ່ 20 ນາທີ ນັ່ງລົດຕອກໆມາ ເຂົ້າມາໃນກະເຢັນຈ່ອຍໆ ພີ່ນ້ອງ. ຕອນນີ້ເຮົາກະອອກມາແລ້ວພີ່ນ້ອງ ເລີ່ມອອກມາ ຢູ່ປາກຖ້ຳນີ້ຈະໃຫຍ່ກ່ອນ ເຂົ້າໄປທາງໃນຈະເປັນຮູນ້ອຍໆ ພີ່ນ້ອງ ເປັນທາງນ້ຳ ກະໜ້າຈະເປັນນ້ຳນີ້ແຫຼະ ສ້າງຖ້ຳນີ້ຂຶ້ນມາ. ອອກມາປາກຖ້ຳແບບນີ້ ປາກຖ້ຳນີ້ຈະໃຫຍ່ກ່ອນສອງເທົ່າ ເຂົ້າໄປໃນພຸ້ນຈະບໍ່ໃຫຍ່ ແຕ່ວ່າເລິກພໍສົມຄວນ. ຫຼັງຈາກທ່ຽວໝູ່ບ້ານ ທ່ຽວຖ້ຳແລ້ວ ເຮົາກະລ່ອງເຮືອຕໍ່ພີ່ນ້ອງ. ເມື່ອກີ້ນີ້ໃຊ້ເວລາໄປເກືອບ 2 ຊົ່ວໂມງໃນການທ່ຽວໝູ່ບ້ານ ແລ້ວກະເບິ່ງຖ້ຳ. ຕອນນີ້ເຮົາລ່ອງເຮືອມາຮອດເຂດນີ້ຈະເອີ້ນວ່າຜາລຽບ ເພາະວ່ານ້ຳຂອງຄວາມຈິງແລ້ວຈະລັດຊື່ໄປ ຜ່ານພູໂຕນີ້ໄປ ແລ້ວບາດນັ້ນມັນຈະໂຄ້ງໄປຕາມຜາໂຕນີ້ເລີຍ ລຽບໄປ ຄວາມໝາຍກໍຄືວ່າລຽບໄປຫັ້ນແຫຼະ ກໍເອີ້ນວ່າຜາລຽບ. ຜາສູງເລີຍ ຜາຫີນປູນພີ່ນ້ອງ. ກໍຖືວ່າເຂດນີ້ມີຜາຫີນປູນແບບນີ້ສູງຊັນ ສະນັ້ນຈຶ່ງມີຖ້ຳເມື່ອກີ້ຢູ່ບ້ານເມື່ອກີ້ນີ້ເນາະ ບ້ານຫາດຊາຍງາມ ທີ່ເຮົາແວ່ເມື່ອກີ້ນີ້. ຄວາມຈິງກໍແວ່ໄດ້ຫຼາຍໆບ້ານ ແຕ່ວ່າເຮົາເລືອກຈະແວ່ບ້ານເມື່ອກີ້ ເພາະວ່າອຸ່ນໃຈຍັງບໍ່ເຄີຍໄດ້ແວ່ຈັກເທື່ອ. ກະເປັນໝູ່ບ້ານບໍ່ໃຫຍ່ປານໃດ. ລ່ອງເຮືອມາເກືອບທັງວັນເລີຍ ເກືອບໝົດວັນ ເຫັນເຮືອລຳທີສອງພີ່ນ້ອງ. ຖືວ່າຢູ່ທາງໃຕ້ນີ້ບໍ່ມີເຮືອຫຼາຍ. ອັນນີ້ເປັນເຮືອລຳທີສອງທີ່ເຮົາເຈີຢູ່ໃນແມ່ນ້ຳຂອງມື້ນີ້. ນອກຈາກເຮືອນ້ອຍໆທີ່ວ່າເພິ່ນຫາປາ ເຮືອໃຫຍ່ແບບນີ້ບໍ່ສູ້ມີເຂດທາງໃຕ້. ຖ້າໄປທາງເໜືອ ໂດຍສະເພາະເຂດຫຼວງພະບາງຂຶ້ນໄປນີ້ ມີຫຼາຍພີ່ນ້ອງ. ທາງໃຕ້ນີ້ບໍ່ສູ້ຫຼາຍ. ວ້າ ເບິ່ງພູໜ່ວຍນີ້ພີ່ນ້ອງເອີຍ ຕັ້ງຢູ່ແຄມແມ່ນ້ຳຂອງສູງເລີຍ ຖ່າຍບໍ່ທົ່ວ. ພູໜ່ວຍນີ້ສູງເລີຍ ມີຕົ້ນໄມ້ຂຽວງາມຢູ່. ສົມກັບຊື່ແທ້ໆເນາະພີ່ນ້ອງ ສົມກັບຊື່ແທ້ໆ ຜາລຽບ ຈະລຽບໂຄ້ງໄປບໍ່ສຸດຈັກເທື່ອ. ເພາະວ່າເບິ່ງຕາມແຜນທີ່ ເບິ່ງຕາມແຜນທີ່ນີ້ມັນຈະໂຄ້ງອ້ອມເອົາພູໜ່ວຍນີ້ໂດຍສະເພາະເລີຍ ລຽບໄປ. ພູໜ່ວຍນີ້ກະໃຫຍ່ສົມຄວນ. ນ້ຳກະບໍ່ໄຫຼປານໃດ ຢູ່ເຂດຕີນພູໜ່ວຍນີ້ ນ້ຳຈະເປັນແບບຍຶ່ງໆ ຄ້າຍຄືກັບຢູ່ໜ້າເຂື່ອນເລີຍ ແລ້ວກະເປັນວັງໃຫຍ່ເຕີບຢູ່ໜ້າຜານີ້ ໜ້າຈະເລິກພໍສົມຄວນ. ບໍ່ຮູ້ວ່າທາງໜ້ານ້ຳນີ້ຈະມີຫີນກັນນ້ຳບໍ່? ກາຍຜາລຽບມາເມື່ອກີ້ນີ້ຫຼາຍເຕີບ ຈຶ່ງເຂົ້າມາຈຸດທີ່ວ່າເປັນແບບທຳມະຊາດ ນ້ຳໄຫຼ ແລ້ວກະມີຫີນແບບນີ້ທົ່ວໄປເລີຍພີ່ນ້ອງ. ອັນນີ້ຖືວ່າເປັນທຳມະຊາດຂອງແມ່ນ້ຳຂອງເລີຍລະ. ຈຸດໃດທີ່ມີເຂື່ອນຍື່ງຂຶ້ນມາກໍຈະບໍ່ເຫັນແບບນີ້. ແລ້ວມາເຂດນີ້ກໍເປັນແບບນີ້ເລີຍ ເກືອບຕະຫຼອດແມ່ນ້ຳຂອງຈະມີຫີນຫຼາຍໆແບບນີ້. ບາງຄັ້ງກໍຄືເຮົາເຫັນຄລິບຜ່ານໆໄປ ຢູ່ກາງແມ່ນ້ຳຂອງເລີຍ ແລ້ວກໍຢູ່ໄດ້ທຸກຈຸດພີ່ນ້ອງ. ຫີນນີ້ຫຼາຍພິລຶກ. ສະນັ້ນເປັນແມ່ນ້ຳໜຶ່ງທີ່ວ່າ ເວລາລ່ອງເຮືອ ເດີນເຮືອນີ້ກໍອັນຕະລາຍພໍສົມຄວນ ຖ້າຫາກວ່າບໍ່ຮູ້ ໄຫຼນ້ຳ ຫຼືວ່າບໍ່ຮູ້ທາງຫັ້ນນະ. ທາງໜ້າພຸ້ນກໍເປັນພູງາມໆ ມີດອນຊາຍຕະຫຼອດທາງເລີຍ. ໂອ້ ດອນຊາຍນີ້ກໍໃຫຍ່ພໍສົມຄວນ ໜ້າຈະເປັນເກາະເປັນດອນ ບໍ່ແມ່ນເກາະ ເປັນດອນ ເປັນໄອແລນ. ແລ້ວກໍມີພູຢູ່ທາງໜ້າພຸ້ນພີ່ນ້ອງ ຕັ້ງຢູ່ແບບໂດດເດັ່ນເລີຍ ຢູ່ກາງພູທັງຫຼາຍ ຄ້າຍໆຄືກັບຜາຕັ້ງຢູ່ວັງວຽງພຸ້ນລະ. ແຕ່ວ່າເຂດນີ້ກໍໜ້າຈະເປັນເຂດແຂວງວຽງຈັນລະພີ່ນ້ອງ ຝັ່ງທີ່ເບິ່ງໄປນີ້. ແຕ່ວ່າຝັ່ງທາງຂວາມື ອີກຝັ່ງຂອງແມ່ນ້ຳຂອງນີ້ອາດຈະເປັນເຂດທາງໄຊຍະບູລີ. ວ້າວ ພູເຂດນີ້ງາມ ງາມ. ແລ້ວກະປ່າໄມ້ຢູ່ຕາມຕີນພູຕີນຜາກະຖືວ່າຍັງອຸດົມສົມບູນຫຼາຍຈຸດ. ໜ້າຈະເປັນປ່າປົກປ້ອງ ຫຼືວ່າເປັນສະຖານທີ່ບໍ່ສາມາດປູກຝັງໄດ້. ແມ່ນແລ້ວພີ່ນ້ອງ ເຂດທາງໜ້າພຸ້ນທີ່ວ່າເປັນປ່າເປັນພູ ເຂດນີ້ຈະເປັນປ່າສະຫງວນ ປ່າປົກປ້ອງ ປ່າສະຫງວນ. ຕາມອຸ່ນໃຈເຊັກເບິ່ງແຜນທີ່ມື້ກີ້ ຖືວ່າເປັນປ່າປົກປັກຮັກສາ ມີແຕ່ລຽບແຄມນ້ຳທີ່ວ່າປະຊາຊົນສາມາດປູກຝັງ ຫຼືວ່າເຮັດກະສິກຳໄດ້ລຽບຕາມແຄມນ້ຳສອງຟາກຝັ່ງ. ເຂດນີ້ບໍ່ຢາກພັນລະນາເລີຍຊ່ວງລະດູຝົນພີ່ນ້ອງ ເພາະວ່າເປັນປ່າໄມ້ທີ່ອຸດົມສົມບູນ. ຖ້າຫາກວ່າເປັນຊ່ວງລະດູຝົນນີ້ ໂອ້ຍ ຄວາມຂຽວ ຄວາມງາມ ຄວາມສົດຂອງອາກາດນີ້ຖືວ່າສຸດຍອດເລີຍ. ແຕ່ວ່າຊ່ວງນີ້ຂະໜາດລະດູແລ້ງທີ່ວ່າຫຼາຍບ່ອນຫຼາຍເຂດແຫ້ງແລ້ງ ແຕ່ວ່າເຂດນີ້ກໍຍັງຂຽວງາມຢູ່. ແລ້ວມາຝັ່ງນີ້ ຝັ່ງນີ້ສ່ວນໃຫຍ່ຈະມີຊາວບ້ານອາໄສ ແລ້ວກະມີສວນໄຮ່ປະຊາຊົນ. ຝັ່ງນີ້ຍັງເປັນເຂດປ່າສະຫງວນ ປ່າປົກປັກຮັກສາ ມີພູຜາປ່າໄມ້ອຸດົມສົມບູນແບບນີ້ສຸດຍອດເລີຍ. ວ້າວ ງາມຫຼາຍພີ່ນ້ອງ ງາມຫຼາຍ. ມາເຂດນີ້ຖືວ່າງາມ ງາມກວ່າທຸກຈຸດທີ່ຜ່ານມາ. ມີພູສູງ ແລ້ວກະປ່າໄມ້ທີ່ຂຽວງາມ. ຂະໜາດເປັນລະດູແລ້ງພີ່ນ້ອງ ຂະໜາດເປັນລະດູແລ້ງ ແລ້ວນ້ຳຈະບໍ່ໄຫຼແຮງປານໃດເຂດນີ້ ນ້ຳບໍ່ໄຫຼແຮງ. ທາງໜ້າພຸ້ນຄ້າຍໆຄືກັບວ່າກຳລັງສ້າງຂົວ ໜ້າຈະແມ່ນຂົວພີ່ນ້ອງ ກຳລັງສ້າງຂົວຂ້າມ. ວ້າວ ເບິ່ງໄປທາງຫຼັງກະງາມເຊັ່ນກັນ ແຕ່ວ່າເບິ່ງໄກນີ້ບໍ່ເຫັນດີປານໃດ ເພາະວ່າທ້ອງຟ້ານີ້ກະເຕັມໄປໝອກຄວັນພີ່ນ້ອງ ໝອກຄວັນຫຼາຍ. ຊ່ວງນີ້ຄືອຸ່ນໃຈເວົ້າໄປ ເປັນຊ່ວງຈູດໄຮ່ຈູດສວນ ປະຊາຊົນລໍຖ້າຝົນ. ແມ່ນແລ້ວພີ່ນ້ອງ ຢູ່ທາງໜ້ານີ້ກຳລັງສ້າງຂົວຂ້າມແມ່ນ້ຳຂອງຢູ່ເຂດນີ້ ກະເພື່ອຄວາມສະດວກສະບາຍຂຶ້ນ ສອງຟາກຝັ່ງຂ້າມໄປມາຫາສູ່ກັນພີ່ນ້ອງ. ກະຕາມທີ່ລ່ອງແມ່ນ້ຳຂອງມາ ກະມີຫຼາຍຈຸດພໍສົມຄວນທີ່ວ່າມີຂົວຂ້າມແມ່ນ້ຳຂອງ ຄືວ່າງຽບໆ ຍັງມີຄົນສ້າງຢູ່ບໍ່? ເພິ່ນສ້າງຢູ່ບໍ່ ຫຼືວ່າເພິ່ນພັກລະ? ໂອ້ ເຫັນຄົນຢູ່ພີ່ນ້ອງ ເຫັນຄົນຢູ່ ກຳລັງສ້າງຢູ່. ຄິດວ່າເພິ່ນປະແລ້ວຊັ້ນດອກ ເພາະວ່າເຫັນເກົ່າພໍສົມຄວນ ກໍໜ້າຈະສ້າງມາຕັ້ງແຕ່ປີກາຍປີກ່ອນເບາະ ເພາະວ່າອຸ່ນໃຈມາຄັ້ງສຸດທ້າຍກໍຄືກ່ອນໂຄວິດພຸ້ນພີ່ນ້ອງ ແຕ່ປີ 2019 ພຸ້ນ ກໍບໍ່ໄດ້ມາດົນພໍສົມຄວນ. ໂອ້ ກຳລັງສ້າງຢູ່. ໂອ້ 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 ໄມ້ ແມ່ນຫຍັງຕົກພີ່ນ້ອງ ແມ່ນຫຍັງຕົກ? ອັນຕະລາຍເດີແບບນີ້ນະ. ໂອ້ ຕ້ອງໄດ້ໄປກາຍໄກໜ້ອຍໜຶ່ງໄດ໋ແບບນີ້. ຕອນນີ້ເຮົາກໍລ່ອງມາຫຼາຍຊົ່ວໂມງພໍສົມຄວນແລ້ວ ໄດ້ຫຼາຍຊົ່ວໂມງພໍສົມຄວນລະ ລວມທັງແວ່ສອງບ້ານ ແລ້ວກໍລ່ອງເຮືອມາ ໜ້າຈະໃກ້ຮອດປາກລາຍແລ້ວພີ່ນ້ອງ. ມື້ນີ້ເປົ້າໝາຍຂອງເຮົາກໍຄືຈະໄປນອນຢູ່ປາກລາຍ ແຕ່ວ່າຮູ້ສຶກວ່າມາເຂດນີ້ແມ່ນ້ຳຂອງກວ້າງຂຶ້ນເລື້ອຍໆ ແລ້ວກໍມີດອນຫຼາຍພໍສົມຄວນ ເປັນເກາະເປັນດອນ ແຕ່ວ່າດອນບາງອັນນີ້ກໍເປັນດອນຊາຍນ້ອຍໆ ຊ່ວງລະດູຝົນໜ້າຈະຢູ່ໃນນ້ຳພຸ້ນລະພີ່ນ້ອງ. ບ່ອນໃດກວ້າງໆນີ້ມີດອນຫຼາຍເລີຍ. ປ້າ ມາເຂດນີ້ແຮ່ງກວ້າງພີ່ນ້ອງ ແມ່ນ້ຳຂອງກວ້າງໆ ເຂດນີ້. ເຮົາເບິ່ງໄປທາງໜ້າພຸ້ນ ໄກໆ ບໍ່ເຫັນຫຍັງເລີຍ ຄວັນພີ່ນ້ອງ. ແຕ່ວ່າຈະເຫັນເປັນດຳໆ ຢູ່ທາງໜ້າພຸ້ນ ຢູ່ກາງແມ່ນ້ຳຂອງເລີຍ. ອັນນັ້ນເປັນເສົາປູນທີ່ເພິ່ນເຮັດເຄື່ອງໝາຍຫີນ ຈະມີຫີນຢູ່ກາງແມ່ນ້ຳຂອງ. ອັນນີ້ອັນຕະລາຍເລີຍເນາະ. ໃນທີ່ສຸດເຮົາກໍກ້າວເຂົ້າສູ່ເຂດເມືອງປາກລາຍ ເມືອງປາກລາຍ ແຂວງໄຊຍະບູລີນັ້ນເອງພີ່ນ້ອງ. ມື້ນີ້ເຮົາຈະນອນຢູ່ນີ້ ກໍຖືວ່າຜ່ານໄປຫຼາຍຊົ່ວໂມງພໍສົມຄວນ ລວມທັງແວ່ໝູ່ບ້ານສອງໝູ່ບ້ານ ແລ້ວກໍລ່ອງເຮືອມາ ລວມໆ ທັງໝົດກໍເກືອບ 6 ຊົ່ວໂມງພີ່ນ້ອງ. ແຕ່ວ່າເຮົາມາຮອດນີ້ກໍຢາກວ່າເຊົ້າໜ້ອຍໜຶ່ງ ແຕ່ກໍບໍ່ເປັນຫຍັງ ເຮົາມີເວລາເລາະເບິ່ງເມືອງປາກລາຍໜ້ອຍໜຶ່ງ. ແຕ່ວ່າສຳລັບມື້ນີ້ອຸ່ນໃຈຈະຂໍພັກຜ່ອນ ຫຼັງຈາກໄປຮອດບ້ານພັກ ແລ້ວມື້ອື່ນຕອນເຊົ້າ ຄລິບຕໍ່ໄປ ມື້ອື່ນຕອນເຊົ້າ ອຸ່ນໃຈຈະພາເລາະເບິ່ງໃນເມືອງໜ້ອຍໜຶ່ງກ່ອນຈະລົງເຮືອ ແລ້ວກໍລ່ອງໄປຕໍ່ພີ່ນ້ອງ. ຄັບ ມື້ນີ້ກໍເປັນອີກມື້ໜຶ່ງທີ່ວ່າລ່ອງເຮືອມາຕັ້ງແຕ່ບ້ານປາກຍັນ ເຂດບ້ານປາກຍັນ ແລ້ວກໍແວ່ບ້ານປາກຍັນຫັ້ນ ແລ້ວກໍແວ່ບ້ານຫາດຊາຍງາມ ເບິ່ງຖ້ຳ ແລ້ວກໍເບິ່ງບັນຍາກາດມາຕາມທາງ ກໍຖືວ່າສຸດຍອດ. ເປັນມື້ໜຶ່ງທີ່ວ່າລ່ອງເຮືອແບບສະບາຍໆ ເພີນໆ ໄປຕາມສາຍນ້ຳຂອງພີ່ນ້ອງເອີຍ. ມາຮອດເມືອງປາກລາຍ ຢູ່ທາງໜ້າພຸ້ນຈະເຫັນເຮືອໃຫຍ່ໆ ເຮືອນັ້ນຈະເປັນເຮືອຫຼູ ກໍຈະລ່ອງໄປຮອດວຽງຈັນພຸ້ນແຫຼະ ນະຄອນຫຼວງວຽງຈັນພຸ້ນແຫຼະ. ແລ້ວກໍບາງເທື່ອເພິ່ນກໍຂຶ້ນໄປຮອດຫ້ວຍຊາຍພີ່ນ້ອງ ຕາມທີ່ເຮົາລ່ອງມານີ້ເລີຍ. ເອົາ ພີ່ນ້ອງ ກະເຊັ່ນເກົ່າເຊັ່ນເດີມ ຂອບໃຈທຸກໆທ່ານ ທຸກໆ FC ທີ່ເຂົ້າມາຕິດຕາມ ແລະ ຮັບຊົມຊ່ອງອຸ່ນໃຈມາໂດຍຕະຫຼອດພີ່ນ້ອງ. ຖ້າຫາກວ່າທ່ານໃດເຂົ້າມາແລ້ວຍັງບໍ່ທັນໄດ້ກົດຕິດຕາມຊ່ອງອຸ່ນໃຈເດີ ກະສາມາດເຂົ້າໄປກົດຕິດຕາມໄດ້ ເພື່ອເປັນກຳລັງໃຈໃຫ້ອຸ່ນໃຈໄດ້ເຮັດຄລິບຕໍ່ໆໄປ. ສຳລັບມື້ນີ້ອຸ່ນໃຈຂໍພັກເບຣກຢູ່ທີ່ເມືອງປາກລາຍກ່ອນພີ່ນ້ອງ. ເຈີກັນມື້ອື່ນຄລິບຕໍ່ໄປ. ສະບາຍດີ.